ສະບາຍດີພີ່ນ້ອງໝົດທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງ. ຫວັງວ່າພີ່ນ້ອງທຸກຄົນຈະສະບາຍດີເນາະ. ໃນຕອນເຊົ້າຂອງມື້ນີ້ ພວກເຮົາຈະອ່ານຢູ່ໃນກິດຈະການບົດທີ 5 ຂໍ້ທີ 1 ຫາຂໍ້ທີ 11 ເນາະ. ເຊິ່ງຫົວຂໍ້ຂອງຂ້າພະເຈົ້າໃນມື້ນີ້ກໍຄື ການຕົວະເນາະ ແມ່ນມີຜົນເທົ່າກັບຄວາມຕາຍ. ຖ້າຫາກວ່າພີ່ນ້ອງມີພະຄຳພີໃນຕອນນີ້ ສາມາດເປີດໄປກັບຂ້າພະເຈົ້າໄດ້ ແລ້ວກໍອ່ານໄປນຳກັນເນາະ. ໃນກິດຈະການບົດທີ 5 ກ່າວວ່າ, ແຕ່ມີຊາຍຄົນໜຶ່ງຊື່ວ່າອານາເນຍ ພ້ອມກັບເມຍຂອງລາວຊື່ວ່າຊາຟີຣາ ໄດ້ຂາຍທີ່ດິນເຊິ່ງເປັນຂອງພວກເຂົາ. ອານາເນຍໄດ້ເອົາເງິນສ່ວນໜຶ່ງໃນຈຳນວນນັ້ນມ້ຽນໄວ້ສຳລັບຕົນ. ຝ່າຍເມຍຂອງລາວກໍຮູ້ນຳກັນ. ອີກສ່ວນໜຶ່ງນັ້ນ ລາວໄດ້ນຳມາມອບໃຫ້ພວກອັກຄະສາວົກ. ດັ່ງນັ້ນເປໂຕຈຶ່ງຖາມລາວວ່າ, ອານາເນຍເອີຍ, ດ້ວຍເຫດໃດໃຈຂອງເຈົ້າຈຶ່ງເຕັມໄປດ້ວຍມານຊາຕານ? ເຈົ້າຈຶ່ງຕົວະຕໍ່ພະວິນຍານບໍລິສຸດເຈົ້າ ໂດຍເອົາເງິນສ່ວນໜຶ່ງ ເຊິ່ງເປັນຄ່າຂາຍດິນນັ້ນມ້ຽນໄວ້. ກ່ອນທີ່ເຈົ້າບໍ່ທັນຂາຍ, ດິນນັ້ນກໍເປັນຂອງເຈົ້າ ບໍ່ແມ່ນບໍ? ແລະ ຫຼັງຈາກທີ່ເຈົ້າຂາຍແລ້ວ, ເງິນນັ້ນກໍເປັນສິດຂອງເຈົ້າ ບໍ່ແມ່ນບໍ? ດັ່ງນັ້ນເປັນຫຍັງເຈົ້າຈຶ່ງໄດ້ຕັດສິນໃຈເຮັດເຊັ່ນນີ້? ເຈົ້າບໍ່ໄດ້ຕົວະຕໍ່ມະນຸດ, ແຕ່ຕົວະຕໍ່ພະເຈົ້າ. ເມື່ອອານາເນຍໄດ້ຍິນຖ້ອຍຄຳເຫຼົ່ານີ້, ລາວກໍລົ້ມລົງສິ້ນໃຈຕາຍ. ຝ່າຍຄົນທັງປວງທີ່ໄດ້ຍິນເຖິງເຫດການນັ້ນ ຕ່າງກໍຕົກໃຈຢ້ານກົວຢ່າງໃຫຍ່. ພວກຊາຍໜຸ່ມໄດ້ເຂົ້າມາຫໍ່ຊາກສົບຂອງລາວໄວ້ ແລ້ວຫາມອອກໄປຂ້າງນອກເພື່ອນຳເອົາໄປຝັງ. ປະມານ 3 ຊົ່ວໂມງຕໍ່ມາ, ເມຍຂອງອານາເນຍກໍເຂົ້າມາໂດຍບໍ່ຮູ້ເລື່ອງທີ່ໄດ້ເກີດຂຶ້ນ. ເປໂຕຖາມນາງວ່າ, ຈົ່ງບອກເຮົາມາເບິ່ງດູ, ເຈົ້າທັງສອງຂາຍທີ່ດິນໄດ້ເງິນຈຳນວນຫຼາຍເທົ່ານັ້ນແທ້ບໍ? ນາງຕອບວ່າ, ແມ່ນແລ້ວ, ໄດ້ເທົ່ານັ້ນແຫຼະ. ດັ່ງນັ້ນເປໂຕຈຶ່ງກ່າວຕໍ່ນາງວ່າ, ເປັນຫຍັງເຈົ້າກັບຜົວຂອງເຈົ້າຈຶ່ງພ້ອມໃຈກັນທົດລອງພະວິນຍານຂອງອົງພະຜູ້ເປັນເຈົ້າ? ບັດນີ້ ພວກຜູ້ຊາຍທີ່ໄດ້ໄປຝັງສົບຜົວຂອງເຈົ້າກໍມາເຖິງປະຕູແລ້ວ, ແລະ ພວກເຂົາກໍຈະຫາມຊາກສົບຂອງເຈົ້າອອກໄປເໝືອນກັນ. ໃນທັນໃດນັ້ນ ນາງກໍລົ້ມລົງທີ່ຕີນຂອງເປໂຕ ແລະ ສິ້ນໃຈຕາຍ. ເມື່ອພວກຊາຍໜຸ່ມເຂົ້າມາກໍເຫັນວ່ານາງຕາຍແລ້ວ. ດັ່ງນັ້ນພວກເຂົາຈຶ່ງຫາມຊາກສົບຂອງນາງອອກໄປ ແລະ ຝັງໄວ້ທີ່ຂ້າງຊາກສົບຂອງຜົວຂອງນາງ. ຄຣິສຕະຈັກທັງໝົດ ແລະ ທຸກຄົນທີ່ໄດ້ຍິນເຫດການນີ້ ຕ່າງກໍຕົກໃຈຢ້ານກົວຢ່າງໃຫຍ່ເນາະພີ່ນ້ອງ. ນີ້ຄືພະຄຳຂອງພະເຈົ້າ. ສຳລັບແບັກກຣາວ ຫຼືວ່າສຳລັບພື້ນເລື່ອງເນາະ ຢູ່ໃນພະຄຳກິດຈະການນີ້ ພີ່ນ້ອງອາດຈະຮັບຮູ້ແລ້ວວ່າ ພວກເຂົາກໍຍັງຢູ່ໃນນະຄອນເຢຣູຊາເລັມເນາະ, ເຊິ່ງເລີ່ມຈາກການເທດສະໜາຂອງເປໂຕໃນວັນເພັນຕາຄອສເຕ ແລ້ວກໍສືບເນື່ອງຕໍ່ມາເນາະ ໃນການດຳເນີນຊີວິດຮ່ວມກັນຂອງພວກສາວົກ, ອັກຄະສາວົກຕ່າງໆ. ພວກເຂົາກໍໄດ້ຕັ້ງໝັ້ນຢູ່ໃນຄຳສອນຂອງອັກຄະສາວົກເນາະ, ຮ່ວມກັນສາມັກຄີທຳ ແລ້ວກໍຂາຍຊັບສິນຂອງຕົນ ເພື່ອສຳລັບຄົນທີ່ຕ້ອງການ ແລ້ວກໍເພື່ອສຳລັບຜູ້ທີ່ມີຄວາມຕ້ອງການທີ່ຈະໃຊ້ໃນຊັບສິນນັ້ນ ແລ້ວກໍເພື່ອເຂົ້າມີສ່ວນຢູ່ໃນການນຳໃຊ້ຂອງຄຣິສຕະຈັກນັ້ນເອງ, ການຖວາຍໃຫ້ກັບພະເຈົ້າ ຫຼື ຖວາຍໃຫ້ກັບຊຸມຊົນເນາະ. ແລ້ວເມື່ອເຮົາຈະເຫັນວ່າຢູ່ໃນບົດທີ 5 ນີ້ ມີຊາຍຄົນໜຶ່ງຊື່ວ່າອານາເນຍ ແລະ ເມຍຂອງເພິ່ນເນາະ ຊາຟີຣາ ໄດ້ຂາຍທີ່ດິນເຊັ່ນກັນ. ໄດ້ຂາຍທີ່ດິນ, ເຊິ່ງທີ່ດິນນີ້ເປັນຂອງພວກເຂົາເອງເນາະ. ແຕ່ວ່າອານາເນຍໄດ້ເອົາເງິນຈຳນວນໜຶ່ງນັ້ນມ້ຽນໄວ້ສຳລັບຕົນເນາະ, ເຊິ່ງທັງອານາເນຍ ແລະ ເມຍຂອງເພິ່ນກໍໄດ້ຕົກລົງກັນວ່າ ໂອເຄ ເຮົາຈະເອົາເງິນສ່ວນນີ້ໄວ້ ແລະ ມອບສ່ວນນີ້ໃຫ້ກັບອັກຄະສາວົກເນາະ. ດັ່ງນັ້ນ ເມື່ອມາຮອດ ເປໂຕຈຶ່ງຖາມວ່າ, ອານາເນຍເອີຍ, ດ້ວຍເຫດໃດໃຈຂອງເຈົ້າຈຶ່ງເຕັມໄປດ້ວຍມານຊາຕານເນາະ? ເຈົ້າຈຶ່ງຕົວະຕໍ່ພະວິນຍານບໍລິສຸດເຈົ້າ ໂດຍເອົາເງິນສ່ວນໜຶ່ງເປັນຄ່າຂາຍທີ່ດິນນັ້ນມ້ຽນໄວ້ເນາະ. ພີ່ນ້ອງ, ອັກຄະສາວົກເປໂຕໄດ້ຖາມອານາເນຍຄືນວ່າ, ກ່ອນທີ່ເຈົ້າບໍ່ທັນຂາຍດິນນະ, ດິນກໍເປັນຂອງເຈົ້າບໍ່ແມ່ນບໍ? ແລະ ຫຼັງຈາກທີ່ເຈົ້າຂາຍດິນນະ, ເງິນນັ້ນກໍຍັງເປັນສິດຂອງເຈົ້າບໍ່ແມ່ນບໍ? ເປັນຫຍັງເຈົ້າຈຶ່ງຕັດສິນໃຈເຮັດເຊັ່ນນີ້ເນາະ? ອານາເນຍຕັດສິນໃຈເຮັດສິ່ງໃດພີ່ນ້ອງ? ການທີ່ລາວເອົາເງິນໄວ້ສ່ວນໜຶ່ງ ແມ່ນເລື່ອງທີ່ຜິດບໍ່ເນາະ? ເນື່ອງຈາກວ່າດິນກໍເປັນດິນຂອງລາວແມ່ນບໍ່? ແລ້ວກໍຫຼັງຈາກທີ່ຂາຍແລ້ວກໍຍັງເປັນເງິນສ່ວນຂອງລາວ, ລາວສາມາດໃຊ້ໄດ້ ເນາະ, ລາວສາມາດໃຊ້ເງິນນັ້ນໄດ້ຕາມໃຈມັກຂອງລາວເຊັ່ນກັນ ແລ້ວກໍບໍ່ໄດ້ມີການບັງຄັບໃຫ້ຖວາຍໃຫ້ກັບຄຣິສຕະຈັກພ້ອມເນາະ ຢູ່ໃນພະຄຳພີກິດຈະການນີ້. ແຕ່ວ່າພີ່ນ້ອງ, ຄວາມບາບຂອງລາວນັ້ນບໍ່ແມ່ນເງິນທີ່ລາວເກັບໄວ້, ແຕ່ວ່າແມ່ນການຕົວະຂອງລາວຕ່າງຫາກເນາະ, ແມ່ນການຕົວະຂອງລາວ. ຢູ່ໃນຂໍ້ທີ 2 ເຮົາຈະເຫັນວ່າເຂົາເຈົ້າຕົກລົງທີ່ຈະເກັບໄວ້ເນາະ, ກໍຄືການເກັບໄວ້ນີ້ເນາະ ກໍຄືໝາຍເຖິງການເກັບໄວ້ຢ່າງລັບໆ ແລ້ວບໍ່ໄດ້ມີຄວາມສັດຊື່ຕໍ່ວິທີການທີ່ເຂົາເຈົ້າເກັບໄວ້. ເຂົາເຈົ້າບໍ່ໄດ້ບອກ, ເຂົາເຈົ້າບໍ່ໄດ້ກ່າວເນາະ, ເຂົາເຈົ້າບອກວ່າຂາຍດິນໄດ້ເທົ່ານີ້ເນາະ. ເມື່ອເຮົາຈະມາເບິ່ງກັນໃນສິ່ງທີ່ເມຍຂອງລາວຕອບ, ແມ່ນແລ້ວ, ຂາຍດິນໄດ້ເທົ່ານີ້ແຫຼະເນາະ. ໝາຍຄວາມວ່າເຂົາເຈົ້າບໍ່ໄດ້ບອກວ່າເຂົາເຈົ້າເກັບເງິນບາງສ່ວນນັ້ນໄວ້, ເຊິ່ງເຂົາເຈົ້າໄດ້ຕົວະຍົວະຕໍ່ອັກຄະສາວົກ ແລະ ເຂົາເຈົ້າໄດ້ຕົວະຕໍ່ພະວິນຍານເຊັ່ນດຽວກັນ. ເຊິ່ງເປໂຕກໍບອກວ່າ ເຈົ້າບໍ່ໄດ້ຕົວະຕໍ່ມະນຸດ, ແຕ່ຕົວະຕໍ່ພະເຈົ້າ, ຄືພະວິນຍານບໍລິສຸດເຈົ້າ. ຫຼັງຈາກທີ່ອານາເນຍໄດ້ຍິນ, ພີ່ນ້ອງເນາະ, ການທີ່ຕົວະຍົວະ, ການທີ່ຕົວະຕໍ່ພະເຈົ້າ ແລ້ວກໍພະວິນຍານ, ທົດລອງພະວິນຍານຂອງພະເຈົ້ານັ້ນເນາະ ມີຜົນແກ່ເຖິງຕາຍ. ເມື່ອອານາເນຍໄດ້ຍິນຖ້ອຍຄຳເຫຼົ່ານັ້ນ ກໍລົ້ມລົງສິ້ນໃຈຕາຍທັນທີເນາະ. ເພາະສະນັ້ນ ທຸກຄົນທີ່ເຫັນຈຶ່ງຢ້ານກົວເນາະ, ຕົກໃຈຢ້ານກົວຢ່າງໃຫຍ່. ແລ້ວສິ່ງທີ່ເຮັດໃຫ້ເຮົາເຫັນໃນຄວາມບາບຂອງລາວກໍຄື ລາວໄດ້ຕົວະເນາະ, ລາວໄດ້ບອກວ່າລາວຂາຍດິນໄດ້ເທົ່ານີ້ແທ້ໆ, ແຕ່ວ່າບໍ່ແມ່ນ, ນັ້ນບໍ່ແມ່ນເງິນຈຳນວນແທ້ຈິງເນາະ. ກໍຄືເຮົາຈະເຫັນເນາະ ຢູ່ໃນພະບັນຍັດ 2 ບົດທີ 6 ຂໍ້ທີ 16 ເຊັ່ນດຽວກັນ, ຄືຢ່າທົດລອງກັບພະເຈົ້າຢາເວ ພະເຈົ້າຂອງພວກເຈົ້າ ເໝືອນດັ່ງໄດ້ເຮັດທີ່ມັດສາເນາະ. ເພາະສະນັ້ນ ພະຄຳພີກໍໄດ້ລະບຸຢູ່ຊັດເຈນວ່າໃຫ້ເຮົາຢ່າທົດລອງພະເຈົ້າຢາເວເນາະ. ເມື່ອຂໍ້ທີ 7 ປະມານ 3 ຊົ່ວໂມງຕໍ່ມາ ເມຍຂອງອານາເນຍກໍໄດ້ເຂົ້າມາ ໂດຍບໍ່ຮູ້ວ່າຜົວຂອງເພິ່ນນັ້ນເສຍຊີວິດໄປຮຽບຮ້ອຍແລ້ວ. ເປໂຕຖາມນາງວ່າ ຈົ່ງບອກເຮົາມາເບິ່ງດູວ່າເຈົ້າຂາຍດິນໄດ້ເງິນຈຳນວນເທົ່ານັ້ນແທ້ບໍເນາະ? ນາງຕອບວ່າ ແມ່ນແລ້ວ, ໄດ້ເທົ່ານັ້ນແຫຼະ. ເຊິ່ງເປັນການຢັ້ງຢືນ ແລະ ຢືນຢັນວ່າເຂົາເຈົ້າເກັບເງິນໄວ້ເນາະ, ກໍຄືຫຼອກລວງນັ້ນແຫຼະ ແລະ ຕົວະຕໍ່ພະເຈົ້າ. ເປໂຕຈຶ່ງບອກວ່າ ເປັນຫຍັງຜົວຂອງເຈົ້າກັບເຈົ້າຈຶ່ງພ້ອມໃຈກັນທົດລອງພະວິນຍານຂອງພະເຈົ້າຢ່າງນີ້? ເຈົ້າຄິດວ່າພະເຈົ້າບໍ່ຮູ້ບໍເນາະ ໃນສິ່ງທີ່ພວກເຂົາກະທຳ? ພະເຈົ້າຮັບຮູ້ໃນສິ່ງທີ່ພວກເຂົາກະທຳເນາະ. ບັດນີ້ເປໂຕຈຶ່ງບອກວ່າ ເຈົ້າຈະເຖິງແກ່ຄວາມຕາຍ. ນາງກໍລົ້ມລົງທີ່ຕີນຂອງເປໂຕ ສິ້ນໃຈຕາຍ. ເມື່ອພວກຊາຍໜຸ່ມເຂົ້າມາກໍເຫັນວ່າຕາຍແລ້ວ, ເຂົາກໍຈຶ່ງຫາມຊາກສົບໄປຝັງພ້ອມກັນເລີຍເນາະ ກັບຜົວກັບເມຍ ນອນຂ້າງໆກັນເນາະ. ເພາະສະນັ້ນພີ່ນ້ອງເນາະ ເຮົາຈະເຫັນວ່າການຕົວະເນາະ ຕໍ່ພະວິນຍານຂອງພະເຈົ້າ, ການຕົວະຕໍ່ໜ້າພະອົງເນາະ ເປັນສິ່ງທີ່ນຳພາໄປເຖິງໝາກຜົນແຫ່ງເຖິງຄວາມຕາຍເນາະ. ແລ້ວເຮົາຈະເຫັນສິ່ງທີ່ເປໂຕກ່າວຂຶ້ນວ່າ ເຈົ້າບໍ່ໄດ້ຕົວະຕໍ່ມະນຸດ, ແຕ່ເຈົ້າຕົວະຕໍ່ພະວິນຍານ, ເຈົ້າທົດລອງພະວິນຍານ, ພະວິນຍານຂອງພະເຈົ້າ ຄືພະວິນຍານບໍລິສຸດ. ແລະ ເຮົາຈະເຫັນເຖິງການພິພາກສາລົງໂທດຈາກພະເຈົ້າໃນທັນທີໃນຕອນນັ້ນເນາະ, ເຊິ່ງເຖິງແກ່ຄວາມຕາຍເນາະ. ເພາະສະນັ້ນພີ່ນ້ອງ, ໃນການດຳເນີນຊີວິດຂອງເຮົາ, ໃນການເສຍສະຫຼະ ຫຼືວ່າໃນການຖວາຍເນາະ, ພະເຈົ້າສົມຄວນໄດ້ຮັບສິ່ງທີ່ດີທີ່ສຸດ. ພະອົງສົມຄວນໄດ້ຮັບສິ່ງທີ່ບໍລິສຸດ, ເພາະພະອົງນັ້ນບໍລິສຸດ. ການຖວາຍ ຫຼື ການເສຍສະຫຼະຂອງເຮົາຄວນທີ່ຈະເປັນສິ່ງທີ່ບໍລິສຸດເນາະ. ເຮົາສັດຊື່ຕໍ່ການຖວາຍຂອງເຮົາ, ເຮົາສັດຊື່ຕໍ່ພະເຈົ້າ ແລະ ເຮົາສັດຊື່ຕໍ່ມະນຸດເຊັ່ນດຽວກັນເນາະ. ເພາະສະນັ້ນ ໃນການທີ່ເຮົາດຳເນີນຊີວິດ, ນຳໃຊ້ຊີວິດຢູ່ໃນຄຣິສຕະຈັກ, ນຳໃຊ້ຊີວິດທີ່ຈະຢູ່ກັບພີ່ນ້ອງຢູ່ໃນຄຣິສຕະຈັກ, ໃຫ້ພວກເຮົາທີ່ຈະມີຄວາມສັດຊື່ເຊິ່ງກັນແລະກັນ ແລະ ເຮົາມີຄວາມສັດຊື່ຕໍ່ພະເຈົ້າພ້ອມ. ພະເຈົ້ານັ້ນສຳຄັນທີ່ສຸດເນາະ. ເມື່ອໃດທີ່ເຮົາສັດຊື່ຕໍ່ພະເຈົ້າເນາະ, ເຮົາກໍຈະສັດຊື່ຕໍ່ຜູ້ຄົນຂອງພະເຈົ້າເຊັ່ນດຽວກັນ. ເພາະສະນັ້ນ ໃຫ້ພວກເຮົາທີ່ຈະອະທິຖານຮ່ວມກັນ. ພະເຈົ້າພະບິດາ ຂອບຄຸນພະອົງສຳລັບພີ່ນ້ອງຂອງພວກລູກດ້ວຍໃນວັນນີ້. ຂໍພະເຈົ້າທີ່ຈະອວຍພອນພວກລູກ ແລ້ວກໍປັບປ່ຽນຈິດໃຈ ປ່ຽນໃໝ່ໃຫ້ຈິດໃຈຂອງພວກລູກນັ້ນເປັນຫົວໃຈທີ່ບໍລິສຸດ, ຫົວໃຈທີ່ຈະຖວາຍຕໍ່ອົງພະຜູ້ເປັນເຈົ້າດ້ວຍຄວາມສັດຊື່, ຖວາຍຕໍ່ຄຣິສຕະຈັກດ້ວຍຄວາມສັດຊື່. ພະເຈົ້າ ລູກຂອບຄຸນພະອົງ, ລູກອະທິຖານທີ່ພະອົງນັ້ນຈະປ່ຽນໃໝ່ໃນຊີວິດຂອງພວກລູກ. ມີສ່ວນໃດທີ່ພວກລູກນັ້ນຍັງຕົວະພະອົງຢູ່, ຂໍພະອົງນັ້ນປ່ຽນໃໝ່ດ້ວຍ ພະເຈົ້າ. ພວກລູກນັ້ນບໍ່ຢາກເຖິງແກ່ຄວາມຕາຍ. ແລະ ລູກອະທິຖານໃນວັນນີ້ ຂໍພະເຈົ້າທີ່ຈະອວຍພອນມື ແລະ ຕີນຂອງພີ່ນ້ອງຂອງລູກທຸກຄົນດ້ວຍ, ໃຫ້ບໍ່ວ່າພວກເຂົາຈະເດີນທາງໄປບ່ອນໃດ ແລະ ບໍ່ວ່າພວກເຂົາຈະຫຍິບຈັບໃນວຽກງານໃດ, ຂໍໃຫ້ວຽກງານນັ້ນເກີດຜົນ ແລະ ບ່ອນນັ້ນເກີດຜົນດ້ວຍ. ຂອບຄຸນພະອົງ, ອວຍພອນພວກເຂົາດ້ວຍ ພະເຈົ້າ, ດ້ວຍພະວິນຍານຂອງພະເຈົ້າ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາແມນ. ແລ້ວພົບກັນຄັ້ງຕໍ່ໄປພີ່ນ້ອງ. ຂໍພະເຈົ້າອວຍພອນ.